ມາພໍ້ກັນອີກເທື່ອໜຶ່ງ ຄຳບູມານາພີ່ນ້ອງ ໃນແຟນເພຈຄຳບູທອງອິນ ກົດໄລກົດແຊກັນເດີພີ່ນ້ອງ ຝາກຕິດຕາມ. ວັນນີ້ຊິມາເວົ້າເປັນຂໍ້ຄິດ ສຳລັບຄົນທີ່ທໍ້ແທ້ ເບິດກຳລັງໃຈ. ຄຳວ່າທໍ້ແທ້ກໍຄືວ່າບໍ່ຢາກໄດ້ອີ່ຫຍັງຫັ້ນແຫຼະພີ່ນ້ອງ ບໍ່ຢາກໄດ້ອີ່ຫຍັງ ບໍ່ໄດ້ພີ່ນ້ອງ ຊີວິດຕ້ອງສູ້. ຄົນເຮົາທຸກຄົນ ແຕ່ລະຄົນມັນຕ້ອງມີຍາມທໍ້ ຍາມແທ້ ຍາມໝົດກຳລັງໃຈ. ອີ່ຫຍັງກະຢ່າພີ່ນ້ອງ ລະດັບແລກຂອງໂຕເອງ ຕົນຕ້ອງເພິ່ງແຫ່ງຕົນກ່ອນ. ເມື່ອຕົນເພິ່ງແຫ່ງຕົນ ຖ້າຄິດໄດ້ຈັ່ງຊີ້ ຄວາມທໍ້ແທ້ມັນກະຊິໜ້ອຍລົງ ມັນກະຊິສູ້. ຕ້ອງຄິດເຖິງຄົນທີ່ເຂົາພິການ ບໍ່ມີຂາມີແຂນ ເຂົາຍັງຢູ່ໄດ້ ເຂົາຢູ່ໄດ້ຈັ່ງໃດ ເຮົາຄິດເຖິງຕອນນັ້ນ. ຖ້າຄິດເຖິງຄົນທີ່ເຂົາດ້ອຍກວ່າເຮົານີ້ ແຮງບັນດານໃຈເຮົາຊິມີ ເພາະວ່າບາງຄົນກໍຕາບອດຫູໜວກ ບໍ່ໄດ້ຍິນ ເຂົາຍັງສູ້ໄດ້ ເຂົາຍັງຢູ່ໄດ້. ພາສາອີ່ຫຍັງເຮົານີ້ມີຄົບ 32 ຢ່າງໃນຮ່າງກາຍ ຍິ່ງຕ້ອງສູ້ເລີຍພີ່ນ້ອງ. ເພາະວ່າເກີດເປັນຄົນເປັນມະນຸດນີ້ປະເສີດທີ່ສຸດເລີຍ ມັນຕ້ອງສູ້. ເຂົາວ່າຟ້າຫຼັງຝົນມັນຕ້ອງສົດໃສສະເໝີ ແມ່ນບໍ່? ເພາະວ່າມັນເມື່ອມີມືດກໍຕ້ອງມີແຈ້ງ. ບໍ່ມີອີ່ຫຍັງດອກທີ່ຢູ່ຄົງກະພັນກັບເຮົາຕະຫຼອດ. ຄວາມທຸກ ຖ້າເຮົາບໍ່ເກັບໄວ້ ເຮົາປ່ອຍວາງ ມັນກໍໄປຂອງມັນເດີພີ່ນ້ອງເດີ. ເພາະວ່າຄວາມທຸກມັນຢູ່ບໍ່ເຫິງດອກ ຄາວໜຶ່ງມັນກໍໄປ ຖ້າເຮົາບໍ່ຄິດຫຼາຍ. ສຳຄັນຄວາມຄິດເຮົາແຫຼະ. ຖ້າຢາກຊະນະອີ່ຫຍັງກະຢ່າ ເຮົາຕ້ອງຊະນະໃຈຕົວເອງກ່ອນ. ເມື່ອເຮົາຊະນະໃຈຕົວເອງແລ້ວ ທຸກຢ່າງມັນບໍ່ມີບັນຫາ ມັນກໍຊິຜ່ານໄດ້ພີ່ນ້ອງ. ຈັ່ງໃດໃຫ້ກຳລັງໃຈກັບຄົນທີ່ທໍ້ແທ້ ຄົນທີ່ຜິດຫວັງ ຫຼືວ່າໝົດກຳລັງໃຈ. ສູ້. ຟ້າຫຼັງຝົນຕ້ອງສົດໃສສະເໝີເດີພີ່ນ້ອງເດີ. ຝາກໃຫ້ເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີພີ່ນ້ອງປ້ອງປາຍ. ອາມາດ ສະບາຍດີ.